ທ່ານ ຄຳຜຸຍ ສີບຸນເຮືອງ ລົງຕິດຕາມຊຸກຍູ້ການກໍ່ສ້າງອ່າງເກັບນ້ຳຫ້ວຍທ່າຫ້າວ ບ້ານນາຄຳ ເມືອງອຸທຸມພອນ ແຂວງສະຫວັນນະເຂດ ເພື່ອໃຫ້ທັນກັກເກັບນ້ຳກ່ອນລະດູຝົນປີ 2026. ໃນວັນທີ 18 ກຸມພາ 2026 ນີ້, ທ່ານ ຄຳຜຸຍ ສີບຸນເຮືອງ ຮອງປະທານຄະນະກຳມະການປົກຄອງແຂວງ ພ້ອມດ້ວຍຄະນະວິຊາການທີ່ກ່ຽວຂ້ອງ ໄດ້ລົງເຄື່ອນໄຫວຕິດຕາມ ແລະ ຊຸກຍູ້ຄວາມຄືບໜ້າຂອງໂຄງການກໍ່ສ້າງຊົນລະປະທານ ແລະ ຊົນລະກະເສດ ອ່າງເກັບນ້ຳຫ້ວຍທ່າຫ້າວ ເພື່ອຮັບປະກັນໃຫ້ໂຄງການດຳເນີນໄປຕາມແຜນການທີ່ວາງໄວ້. ໃນການລົງຢ້ຽມຢາມຄັ້ງນີ້, ທ່ານຮອງປະທານຄະນະກຳມະການປົກຄອງແຂວງ ໄດ້ຮັບຟັງການລາຍງານຈາກວິຊາການຄວບຄຸມງານພາກສະໜາມ ແລະ ໄດ້ຮ່ວມກັນກວດກາຜັງການກໍ່ສ້າງຕົວຈິງ, ເຊິ່ງເນື້ອໃນສຳຄັນມີດັ່ງນີ້. ໂຄງການມີຄວາມຄືບໜ້າຂອງແຕ່ລະໜ້າວຽກແມ່ນກຳລັງດຳເນີນໄປຢ່າງຕັ້ງໜ້າ ດ້ວຍການນຳໃຊ້ເຄື່ອງຈັກໜັກເຂົ້າໃນການປັບໜ້າດິນ ແລະ ກໍ່ສ້າງພື້ນຖານໂຄງລ່າງ ເພື່ອສຸມໃສ່ການກັ້ນຝາຍ ເພື່ອປິດປະຕູນ້ຳ ແລະ ໃຫ້ສາມາດກັກເກັບນ້ຳກ່ອນລະດູຝົນປີ 2026 ທີ່ຈະມາເຖິງນີ້. ເພື່ອຮອງຮັບການຜະລິດກະສິກຳຂອງພໍ່ແມ່ປະຊາຊົນ. ຫຼັງຈາກໄດ້ຮັບຟັງການລາຍງານ ແລະ ເບິ່ງສະພາບຕົວຈິງຢູ່ພາກສະໜາມ, ທ່ານ ຄຳຜຸຍ ສີບຸນເຮືອງ ໄດ້ແນະນຳໃຫ້ບໍລິສັດຜູ້ຮັບເໝົາ ແລະ ພາກສ່ວນກ່ຽວຂ້ອງ ຕ້ອງໄດ້ເອົາໃຈໃສ່ບາງດ້ານດັ່ງນີ້: ຕ້ອງຮັບປະກັນຄຸນນະພາບໃຫ້ຖືກຕ້ອງຕາມເຕັກນິກວິຊາການຢ່າງເຂັ້ມງວດ, ຕ້ອງເລັ່ງມືໃຫ້ທັນກັບກຳນົດເວລາ, ເພາະການກັກເກັບນ້ຳແມ່ນປັດໄຈຕັດສິນໃນການຊ່ວຍເຫຼືອຊາວກະສິກອນໃນລະດູການຜະລິດທີ່ຈະມາເຖິງນີ້. ໃຫ້ເອົາໃຈໃສ່ຄວາມປອດໄພໃນການກໍ່ສ້າງ ແລະ ການຄຸ້ມຄອງຜົນກະທົບຕໍ່ສິ່ງແວດລ້ອມອ້ອມຂ້າງ, ເຊິ່ງໂຄງການອ່າງເກັບນ້ຳຫ້ວຍທ່າຫ້າວ ຖືເປັນໂຄງການຍຸດທະສາດດ້ານຊົນລະກະເສດທີ່ສຳຄັນ ເພື່ອຍົກສູງຊີວິດການເປັນຢູ່ຂອງປະຊາຊົນ 15 ບ້ານຂອງເມືອງອຸທຸມພອນ ໃຫ້ມີນ້ຳໃຊ້ໃນການປູກຝັງລ້ຽງສັດຕະຫຼອດທັງປີ. ໂຄງການນີ້ສາມາດຫົດເນື້ອທີ່ການຜະລິດ 1,700 ເຮັກຕາ ໃນເກົ້າບ້ານ, 2,174 ຄອບຄົວ. ກອງປະຕິບັດຄຳຕັດສິນຂອງສານປະຈຳແຂວງສະຫວັນນະເຂດ ປະດັບຫຼຽນກາລະນຶກ 50 ປີ ວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ຕອນບ່າຍຂອງວັນທີ 17 ກຸມພາ 2026 ທີ່ຫ້ອງປະຊຸມພະແນກຍຸຕິທຳແຂວງ, ກອງປະຕິບັດຄຳຕັດສິນຂອງສານປະຈຳແຂວງສະຫວັນນະເຂດ ຈັດພິທີປະດັບຫຼຽນກາລະນຶກ 50 ປີ ວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ວັນທີ 2 ທັນວາ ປີ 1975 ຫາວັນທີ 2 ທັນວາ 2025 ໃຫ້ພະນັກງານການນຳ ແລະ ພະນັກງານຫຼັກແຫຼ່ງ ພາຍໃຕ້ການເປັນປະທານຂອງທ່ານ ຄຳພັນ ບຸນພາຄົມ ຮອງເລຂາພັກກະຊວງ, ຮອງລັດຖະມົນຕີກະຊວງຍຸຕິທຳ, ໂດຍມີຜູ້ຕາງໜ້າຈາກກົມ, ແຂກຖືກເຊີນຈາກກົມກອງອ້ອມຂ້າງ ແລະ ພະນັກງານທັງໝົດພາຍໃນກອງປະຕິບັດຄຳຕັດສິນຂອງສານປະຈຳແຂວງທັງໝົດເຂົ້າຮ່ວມ. ໂອກາດນີ້, ທ່ານ ສົມສະໜິດ ດອນປະເສີດ ເລຂາໜ່ວຍພັກຮາກຖານ, ຫົວໜ້າກອງປະຕິບັດຄຳຕັດສິນຂອງສານປະຈຳແຂວງ ຂຶ້ນລາຍງານວຽກງານໃນໜຶ່ງປີຜ່ານມາໂດຍຫຍໍ້ວ່າ, ກອງປະຕິບັດຄຳຕັດສິນຂອງສານປະຈຳແຂວງສະຫວັນນະເຂດ ແມ່ນການຈັດຕັ້ງໜຶ່ງທີ່ຂຶ້ນກັບກະຊວງຍຸຕິທຳ ຕາມສາຍຕັ້ງ ແລະ ມີຖານະທຽບເທົ່າກັບພະແນກການຂອງແຂວງ. ດ້ານຊີວິດການເມືອງແມ່ນຂຶ້ນກັບອົງຄະນະພັກແຂວງສະຫວັນນະເຂດ, ມີພາລະບົດບາດຕົ້ນຕໍໃນການນຳເອົາຄຳຕັດສິນຂອງສານທີ່ໃຊ້ໄດ້ຢ່າງເດັດຂາດໃນຄະດີແພ່ງ ແລະ ຄຳຕັດສິນຂອງສານທີ່ໃຊ້ໄດ້ຢ່າງເດັດຂາດໃນຄະດີອາຍາກ່ຽວກັບຄ່າເສຍຫາຍທາງແພ່ງ, ໂທດປັບໃໝ, ໂທດຮິບຊັບ ຫຼື ໂທດຮິບວັດຖຸສິ່ງຂອງ ແລະ ໂທດດັດສ້າງໂດຍບໍ່ຕັດອິດສະຫຼະພາບ ອອກມາຈັດຕັ້ງປະຕິບັດໃຫ້ມີຜົນສຳເລັດໃນພາກຕົວຈິງໃນເວລາອັນຄວນ. ກອງປະຕິບັດຄຳຕັດສິນຂອງສານປະກອບມີຄະນະກອງສີ່ທ່ານ, ມີພະນັກງານທັງໝົດ 31 ຄົນ, ຍິງເກົ້າຄົນ ແລະ ແບ່ງອອກເປັນຫ້າຂະແໜງ. ນອກນັ້ນຍັງມີຫ້ອງປະຕິບັດຄຳຕັດສິນຂອງສານສາມເຂດ. ຕະຫຼອດໄລຍະໜຶ່ງປີຜ່ານມາ, ກອງປະຕິບັດຄຳຕັດສິນຂອງສານປະຈຳແຂວງໄດ້ທວງ ແລະ ອອກຄຳສັ່ງມອບຊັບສິນທີ່ສານຕັດສິນຮິບເປັນຂອງລັດ ໃຫ້ຂະແໜງຊັບສິນລັດຂອງພະແນກການເງິນແຂວງມີຄື ປະເພດລົດໃຫຍ່ມີຈຳນວນຫ້າຄັນ, ປະເພດລົດຈັກຈຳນວນ 41 ຄັນ, ໂທລະສັບຈຳນວນ 161 ເຄື່ອງ, ເງິນສົດຈຳນວນ 60,316,000 ກີບ, ເງິນບາດ 33,915 ບາດ, ເງິນດົງ 4,370,000 ດົງ. ນອກນັ້ນຍັງມີປືນແກັບ 59 ກະບອກ, ປືນປະດິດ 27 ກະບອກ ແລະ ຊັບສິນອື່ນໆອີກຈຳນວນໜຶ່ງ. ຈາກນັ້ນໃນພິທີຍັງໄດ້ຜ່ານລັດຖະດຳລັດປະທານປະເທດ ວ່າດ້ວຍການປະດັບຫຼຽນກາລະນຶກ 50 ປີ ວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃຫ້ບຸກຄົນກົມກອງທີ່ມີຜົນງານ ຄຸນງາມຄວາມດີ ໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດຕະຫຼອດໄລຍະຜ່ານມາ. ພ້ອມດ້ວຍປະດັບຫຼຽນກາລະນຶກ 50 ປີ ໃຫ້ພະນັກງານການນຳ ແລະ ພະນັກງານຫຼັກແຫຼ່ງຂອງກອງປະຕິບັດຄຳຕັດສິນຂອງສານປະຈຳແຂວງສະຫວັນນະເຂດ ຈຳນວນ 13 ທ່ານ, ຍິງສາມທ່ານ. ເປັນກຽດປະດັບຫຼຽນຄັ້ງນີ້ໂດຍທ່ານ ຄຳພັນ ບຸນພາຄົມ ຮອງເລຂາພັກກະຊວງ, ຮອງລັດຖະມົນຕີກະຊວງຍຸຕິທຳ. ຜູ້ຮັບສະໝັກເລືອກຕັ້ງເປັນສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງທີ 13 ສືບຕໍ່ໄປພົບປະສະເໜີໂຕຕໍ່ຜູ້ມີສິດເລືອກຕັ້ງກຸ່ມບ້ານພີນ ເມືອງອຸທຸມພອນ ແລະ ກຸ່ມບ້ານທີ 9 ປຶກທົ່ງ ເມືອງຈຳພອນ. ເຊີນຊວນພົນລະເມືອງລາວທີ່ມີອາຍຸ 18 ປີຂຶ້ນໄປ ໄປໃຊ້ສິດເລືອກຕັ້ງເອົາຕົວແທນຂອງຕົນເຂົ້າໄປປະຕິບັດໜ້າທີ່ໃນສະພາ ໃນວັນທີ 22 ກຸມພາ 2026 ນີ້, ໂດຍສືບຕໍ່ສະເໜີຕົວຕໍ່ຜູ້ມີສິດເລືອກຕັ້ງໃນແຕ່ລະບ້ານ, ແຕ່ລະຈຸດ. ມາໃນຕອນເຊົ້າວັນທີ 19 ກຸມພາ 2026 ນີ້, ທ່ານ ບຸນໂຈມ ອຸບົນປະເສີດ ກຳມະການສູນກາງພັກ, ເລຂາພັກແຂວງສະຫວັນນະເຂດ, ປະທານຄະນະກຳມະການເລືອກຕັ້ງຂັ້ນແຂວງ, ທັງເປັນຜູ້ສະໝັກຮັບເລືອກຕັ້ງເປັນສະມາຊິກສະພາແຫ່ງຊາດ ນຳເບີ 2 ປະຈຳເຂດເລືອກຕັ້ງທີ 13 ແຂວງສະຫວັນນະເຂດ ໄດ້ສືບຕໍ່ນຳພາບັນດາທ່ານຜູ້ລົງສະໝັກຮັບເລືອກຕັ້ງເປັນສະມາຊິກສະພາແຫ່ງຊາດຊຸດທີ 10 ປະຈຳເຂດເລືອກຕັ້ງທີ 13 ແຂວງສະຫວັນນະເຂດ ຄະນະທີ 2 ໂດຍລວມມີ 14 ທ່ານ, ຍິງສີ່ທ່ານ, ລົງເຄື່ອນໄຫວແນະນຳຕົວຕໍ່ຜູ້ມີສິດປ່ອນບັດເລືອກຕັ້ງຢູ່ກຸ່ມບ້ານພີນ ເມືອງອຸທຸມພອນ, ໂດຍມີທ່ານ ແຖວຄຳ ພົມມະວົງ ກຳມະການພັກແຂວງ, ເລຂາພັກເມືອງອຸທຸມພອນ, ຜູ້ສະໝັກນຳເບີ 1 ພ້ອມຄະນະ ເຂົ້າຮ່ວມເຄື່ອນໄຫວໃນຄັ້ງນີ້. ການຜ່ານປະຫວັດການເຄື່ອນໄຫວແຕ່ລະໄລຍະຂອງຜູ້ຮັບສະໝັກເລືອກຕັ້ງເປັນສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງທີ 13 ຈຳນວນ 28 ທ່ານ, ຍິງເຈັດທ່ານ ແລະ ຜູ້ຮັບສະໝັກເລືອກຕັ້ງເປັນສະມາຊິກສະພາປະຊາຊົນແຂວງເຂດເມືອງອຸທຸມພອນ ເຈັດທ່ານ ເພື່ອເປັນການສະໜອງຂໍ້ມູນຂ່າວສານຕົວຈິງ, ເປັນການແນະນຳໃຫ້ຜູ້ມີສິດເລືອກຕັ້ງຮັບຮູ້ເຂົ້າໃຈຢ່າງຖືກຕ້ອງຕໍ່ຊີວະປະຫວັດການເຄື່ອນໄຫວຂອງຜູ້ສະໝັກຮັບເລືອກຕັ້ງແຕ່ລະທ່ານ, ເພື່ອເປັນບ່ອນອີງໃນການຄົ້ນຄວ້າ, ຄິດງຳ, ຕັດສິນໃຈເລືອກເອົາຕົວແທນຂອງຕົນ ເພື່ອປະຕິບັດໜ້າທີ່ບັນຫາຕົກລົງພື້ນຖານຂອງຊາດ ຢູ່ກອງປະຊຸມສະພາແຫ່ງຊາດ ແລະ ບັນຫາພື້ນຖານຂອງທ້ອງຖິ່ນ ຢູ່ກອງປະຊຸມສະພາປະຊາຊົນຂັ້ນແຂວງ, ພ້ອມທັງຍົກໃຫ້ເຫັນຄວາມໝາຍຄວາມສຳຄັນ, ພາລະບົດບາດ, ສິດໜ້າທີ່ຂອງສະມາຊິກສະພາແຫ່ງຊາດ ໃຫ້ຜູ້ມີສິດປ່ອນບັດເລືອກຕັ້ງຮັບຮູ້ ເພື່ອນຳໄປຄົ້ນຄວ້າ, ພິຈາລະນາ ແລະ ຕັດສິນໃຈເລືອກເອົາຜູ້ແທນຂອງຕົນທີ່ເຫັນວ່າມີມາດຖານຄົບຖ້ວນ ເຂົ້າໄປເຮັດວຽກຢູ່ໃນສະພາ. ກຸ່ມບ້ານພີນປະກອບມີ 13 ບ້ານ ຄື ບ້ານສີບຸນເຮືອງ, ບ້ານພີນເໜືອ, ພີນໃຕ້, ນາຈານ, ໂນນສະຫວ່າງ, ບ້ານໂຄກ, ໂຄກປ່າຫວາຍ, ດົງນ້ອຍ, ຫົວຄຳ, ນາກະເຊາະ, ກຸດແຂ້, ຫ້ວຍສັງທອງ ແລະ ຫ້ວຍເມົາ. ໃນໂອກາດພົບປະສະເໜີໂຕຄັ້ງນີ້, ຄະນະຍັງໄດ້ໄປເບິ່ງຫ້ອງການບ້ານພີນເໜືອ ທີ່ອຳນາດການປົກຄອງສະເໜີໃຫ້ການນຳແຂວງໄດ້ປະກອບສ່ວນສັງກະສີ ເພື່ອມຸງຫຼັງຄາຫ້ອງການ ແລະ ມີການສ້ອມແປງຄືນຫ້ອງການທີ່ເປ່ເພ, ໄປເບິ່ງໜອງສະລວມຂອງບ້ານ ເຊິ່ງເປັນແຫຼ່ງເກັບກັກນ້ຳສຳຄັນ ເພື່ອນຳໃຊ້ເຂົ້າໃນການຜະລິດລະດູແລ້ງ ແລະ ໄວ້ສະໜອງນ້ຳໃຫ້ສັດລ້ຽງຂອງປະຊາຊົນ. ໃນຕອນບ່າຍຂອງວັນດຽວກັນ, ຄະນະດັ່ງກ່າວໄດ້ສືບຕໍ່ລົງພົບປະສະເໜີຕົວຕໍ່ຜູ້ມີສິດເລືອກຕັ້ງຢູ່ກຸ່ມບ້ານທີ 9 ກຸ່ມບ້ານບຶກ ປະກອບມີຫ້າບ້ານ ຄື ບ້ານແກ້ງປູນ, ໂນນສີທັນ, ບຶກທົ່ງ, ດອນແຍງ ແລະ ໂພນທອງ. ກຸ່ມບ້ານທີ 9 ມີປະຊາກອນທັງໝົດ 5463 ຄົນ, ໃນນັ້ນເປັນຍິງ 2445 ຄົນ. ສຳລັບຜູ້ມີສິດເລືອກຕັ້ງອາຍຸ 18 ປີຂຶ້ນໄປຕາມສຳມະໂນຄົວ ມີທັງໝົດ 3606 ຄົນ, ຍິງ 1376 ຄົນ. ການລົງພົບປະໃນຄັ້ງນີ້ດ້ວຍບັນຍາກາດອົບອຸ່ນ ແລະ ເປີດກວ້າງ, ໂດຍຜູ້ສະໝັກໄດ້ນຳສະເໜີແນວທາງ, ແຜນງານ ແລະ ຮັບຟັງຄຳເຫັນຈາກພໍ່ແມ່ປະຊາຊົນຕື່ມອີກ. ໂດຍໃນແຕ່ລະຈຸດ, ທ່ານ ບຸນໂຈມ ບຸນປະເສີດ ປະທານຄະນະກຳມະການເລືອກຕັ້ງຂັ້ນແຂວງ ທັງເປັນຜູ້ສະໝັກນຳເບີ 2 ກໍໄດ້ຮຽກຮ້ອງຜູ້ມີສິດເລືອກຕັ້ງ ຈົ່ງພ້ອມກັນໄປໃຊ້ສິດຂອງຕົນໃນການເລືອກຕັ້ງໃນວັນອາທິດ ວັນທີ 22 ກຸມພາທີ່ຈະມາເຖິງນີ້, ໂດຍການເລືອກເອົາສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງທີ 13 ຈຳນວນ 21 ທ່ານ, ໃນຜູ້ສະໝັກທັງໝົດ 28 ທ່ານ, ຂີດອອກຈຳນວນເຈັດທ່ານ, ຜູ້ທີ່ຕົນເຫັນວ່າບໍ່ໄດ້ຄົບຕາມມາດຖານເງື່ອນໄຂ. ໃນສ່ວນຂອງສະມາຊິກສະພາປະຊາຊົນແຂວງປະຈຳເຂດເລືອກຕັ້ງເມືອງ ມີຜູ້ສະໝັກທັງໝົດເຈັດທ່ານ ແລະ ຈະເລືອກເອົາຫ້າທ່ານ. ພ້ອມນັ້ນກໍໄດ້ຮຽກຮ້ອງໃຫ້ທຸກພາກສ່ວນສາມາດບັນລຸຜົນສຳເລັດຕາມສີ່ລະດັບຄາດໝາຍ ຄື ນຳພາຜູ້ມີສິດເລືອກຕັ້ງໄປປ່ອນບັດເລືອກຕັ້ງໃຫ້ຄົບຖ້ວນ 100 ສ່ວນຮ້ອຍ, ນຳພາຜູ້ມີສິດເລືອກຕັ້ງໃຫ້ຮູ້ໃຊ້ສິດໃນການປ່ອນບັດເລືອກຕັ້ງຖືກຕ້ອງຕາມລະບຽບການເລືອກຕັ້ງ 100 ສ່ວນຮ້ອຍ, ນຳພາວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບໃຫ້ມີຄວາມສະຫງົບ ແລະ ມີຄວາມປອດໄພ 100 ສ່ວນຮ້ອຍ ແລະ ນຳພາວຽກງານປ່ອນບັດເລືອກຕັ້ງໃຫ້ຮັບປະກັນຄວາມໂປ່ງໃສ ແລະ ສຳເລັດທັນຕາມກຳນົດເວລາ 100 ສ່ວນຮ້ອຍ. ທ່ານ ຄຳຜຸຍ ສີບຸນເຮືອງ ກຳມະການປະຈຳພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງສະຫວັນນະເຂດ ຊຸກຍູ້ຊີ້ນຳວຽກງານຄະນະຄຸ້ມຄອງດ່ານສາກົນຂົວມິດຕະພາບລາວໄທ 2. ໃນວັນທີ 18 ກຸມພາ 2026 ທ່ານ ຄຳຜຸຍ ສີບຸນເຮືອງ ກຳມະການປະຈຳພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງສະຫວັນນະເຂດ ເຄື່ອນໄຫວພົບປະ, ໂອ້ລົມ ແລະ ຊຸກຍູ້ວຽກງານຄະນະຄຸ້ມຄອງດ່ານສາກົນຂົວມິດຕະພາບລາວໄທແຫ່ງທີ 2. ທ່ານ ຄຳຜຸຍ ສີບຸນເຮືອງ ໄດ້ມີຄຳເຫັນເນັ້ນໜັກວຽກງານການຈັດເກັບລາຍຮັບ, ເພາະການຈັດເກັບລາຍຮັບເຂົ້າງົບປະມານແຫ່ງລັດ ແມ່ນໜ້າທີ່ການເມືອງອັນສຳຄັນ, ຕ້ອງຫັນໄປສູ່ລະບົບທັນສະໄໝ ແລະ ໂປ່ງໃສຢ່າງເຕັມຮູບແບບ, ຫຼຸດຜ່ອນການນຳໃຊ້ເງິນສົດ ເພື່ອປ້ອງກັນການຕົກເຮ່ຍເສຍຫາຍ. ໃນນີ້ເຈົ້າໜ້າທີ່ພາສີ ແລະ ຜູ້ເກັບຄ່າທຳນຽມທາງຕ່າງໆ ຕ້ອງເກັບຕາມອັດຕາທີ່ລັດກຳນົດໄວ້ຢ່າງເຄັ່ງຄັດ, ຫ້າມມີການຕໍ່ລອງ ຫຼື ເກັບນອກລະບົບຢ່າງເດັດຂາດ. ສິ່ງທີ່ສຳຄັນແມ່ນຕ້ອງມີການກວດກາຕົວເລກລາຍຮັບໃຫ້ກົງກັບປະລິມານການເຂົ້າອອກຂອງພາຫະນະ ແລະ ສິນຄ້າຕົວຈິງໃນແຕ່ລະວັນ. ຕ້ອງເຂັ້ມງວດການກວດຄົນເຂົ້າອອກ ແລະ ສິນຄ້າ ເພື່ອສະກັດກັ້ນການກະທຳຜິດ, ແມ່ນໃຫ້ຖືເປັນວຽກບຸລິມະສິດສູງສຸດ. ຕ້ອງເອົາໃຈໃສ່ກວດກາເອກະສານເດີນທາງ, ກວດຄົນເຂົ້າອອກເມືອງຢ່າງລະອຽດ, ເຝົ້າລະວັງບຸກຄົນທີ່ມີໝາຍຈັບ ຫຼື ກຸ່ມຄົນທີ່ອາດເຂົ້າມາເຄື່ອນໄຫວບໍ່ດີ. ພ້ອມດຽວກັນນັ້ນ ກໍຕ້ອງຮັກສາມະນຸດສຳພັນໃນການບໍລິການ, ເພາະເປັນການຕ້ອນຮັບນັກທ່ອງທ່ຽວເຂົ້າອອກປະເທດ. ຕ້ອງເພີ່ມທະວີການກວດກາສະກັດກັ້ນສິນຄ້າຜິດກົດໝາຍ, ສິນຄ້າໜີພາສີ, ສິນຄ້າຮຽນແບບ ແລະ ທີ່ສຳຄັນທີ່ສຸດແມ່ນຢາເສບຕິດ ແລະ ອາວຸດ. ຫ້າມປ່ອຍປະລະເລີຍ ຫຼື ເຫັນແກ່ຜົນປະໂຫຍດສ່ວນຕົວຈົນເປີດທາງໃຫ້ສິ່ງຜິດກົດໝາຍຜ່ານດ່ານໄດ້. ພ້ອມນີ້ກໍມອບໃຫ້ພາກສ່ວນກ່ຽວຂ້ອງປັບປຸງ ແລະ ຕິດຕັ້ງປ້າຍແຈ້ງລາຄາ, ຄ່າທຳນຽມ, ຄ່າບໍລິການ, ຄ່າລ່ວງເວລາ ແລະ ຄ່າປັບໃໝຕ່າງໆ ໃຫ້ເປັນພາສາລາວ ແລະ ພາສາສາກົນ ຢູ່ໃນຈຸດທີ່ຜູ້ໃຊ້ບໍລິການເບິ່ງເຫັນໄດ້ງ່າຍ ແລະ ຈະແຈ້ງ. ຄະນະຄຸ້ມຄອງດ່ານຕ້ອງເພີ່ມທະວີຄວາມເອົາໃຈໃສ່ໃນການຈັດຕັ້ງປະຕິບັດພາລະບົດບາດທີ່ກຳນົດໄວ້ໃນດຳລັດ 643/ລບ ຢ່າງເຂັ້ມງວດ.